ສະບາຍດີທຸກຄົນ, ມື້ນີ້ຂ້ອຍກໍຈະມາເຊັກອາການລົດຂອງຂ້ອຍອີກແລ້ວເນາະ. ມັນມີອາການສຽງດັງແຮງທີ່ບໍລິເວນດຸມຫຼັງເນາະ. ຂ້ອຍຄິດວ່າໜ້າຈະເປັນຍ້ອນລະບົບເຟືອງນີ້ເນາະ ຫຼືວ່າໂຕຄັດຫຼັງມັນນີ້ ວ່າມັນຈະມີອາການສຽງດັງ. ດຽວຂ້ອຍຈະຍຸໃຫ້ເບິ່ງເນາະ. ສຽງມັນຈະມີດັງປະມານນີ້ເນາະ. ນີ້ ເວລາທີ່ເຮົາຍູ້ ຫຼືວ່າຂັບຂີ່ ສຽງມັນຈະສຽງແຮງຜິດປົກກະຕິຫຼາຍ. ເອົາລະ ຕອນນີ້ຂ້ອຍກໍໃຫ້ຊ່າງເພິ່ນເຊັກອາການເບິ່ງໃຫ້ເນາະ ວ່າມັນເປັນຍ້ອນຫຍັງ. ຂ້ອຍຄິດວ່າເປັນນຳລູກປືນເນາະ. ຈາກທີ່ຊ່າງເພິ່ນໄດ້ມ້າງອອກມາແລ້ວ ມ້າງອອກມາຈາກຊຸດລະບົບສາຍພານເນາະ ໄດ້ມ້າງອອກເບິດຊຸດເລີຍ. ເພິ່ນຕວດເຊັກໃຫ້ເບິດທຸກອັນເລີຍ. ກໍຈະມີຢູ່ປະມານນີ້ເນາະ ອາໄຫຼ່ທັງໝົດ. ເພິ່ນວ່າມີຫ້າຊິ້ນເນາະ ມີຫ້າຢ່າງທີ່ຂ້ອຍຈະຕ້ອງໄດ້ປ່ຽນ ມັນຈຳເປັນຕ້ອງໄດ້ປ່ຽນ ເພິ່ນວ່າ ເພາະມັນໃຊ້ບໍ່ໄດ້ແລ້ວເນາະ ມັນໃຊ້ງານມາດົນລະ. ກໍຈະມີໂຕນີ້ເນາະ ຄັດຫຼັງ ໂຕນີ້ 250,000 ແລ້ວກໍຈະມີຈານ ຈານໂຕນີ້ 250,000 ລາຄາຖືວ່າເປັນຂອງແທ້ເນາະ ຂອງຮອນດ້າເລີຍ. ແລ້ວກໍມີລູກປືນໂຕນີ້ເນາະ ລູກປືນໂຕນີ້ 200,000 ແລ້ວກໍຈະມີໂຕນີ້ເນາະ ກີບຢາງ ໂຕນີ້ 50,000 ແລ້ວກໍຈະມີລູກປືນໃນນີ້ອີກເນາະ ໂຕທີ່ຂ້ອຍຄິດວ່າມັນແຕກ ກໍເປັນອີ່ຫຼີເນາະ ໂຕນີ້ກໍ 250,000 ອາດຈະຢູ່ຂ້າງໃນນີ້ເລີຍ. ລວມທັງໝົດກໍຈະຕົກຄ່າເປັນຄ່າເສຍຫາຍໃນມື້ນີ້ 850,000 ເນາະ. ລົດພວກນີ້ບໍ່ເສຍເງິນບໍ່ຈົບເນາະ. ແຕ່ຊື້ຂອງບໍ່ດີກໍເພໄວ ຂ້ອຍກໍຕັດສິນໃຈຊື້ຂອງດີໄປເລີຍ. ຫຼັງຈາກທີ່ແປງແລ້ວມາເຊັກເບິ່ງອາການເນາະ ເປັນຈັ່ງໃດ? ຟັງໄດ້ເລີຍວ່າມີສຽງປ່ຽນໄປເນາະ. ຮູ້ສຶກວ່າຄ່ອຍລົງເນາະ ແຕ່ກໍຍັງມີສຽງເລັກນ້ອຍຢູ່ ແຕ່ຂ້ອຍຄິດວ່າປົກກະຕິແລ້ວເນາະ ສຽງສ່ຳນີ້. ເອົາລະ ຂ້ອຍຈະປຽບທຽບກ່ອນທີ່ແປງໃຫ້ເບິ່ງເນາະ. ສຽງມັນຈະແຮງກ່ອນ.